ຕາຢ້ານ. ຈອດເດີນ້ອຍ ຈອດບ່ອນນີ້ມັນຈະບໍ່ໄປຊົນເທື່ອໃຫຍ່ຫຼາຍ. ໂອ້ ສົມຮັກສາເດີ. ສະບາຍດີທຸກຄົນ. ຫຼັງຈາກທີ່ວ່າເຮົາເອົາຄລິບລົງໄປເນາະ ກໍມີຄົນຖາມຫຼາຍແຮງວ່າ ເພິ່ນບໍ່ມີເສື້ອຊູຊີບໃຫ້ໃສ່ບໍ່ ຫຼືວ່າແນວໃດອີ່ຫຍັງຫັ້ນນະ. ເພາະວ່າຕອນນັ້ນເຮືອເຮົາຕຳຫີນເນາະ ທີ່ວ່າເຮົາເອົາລົງຫັ້ນນະ. ທີ່ຈິງຫັ້ນກໍບໍ່ຮູ້ວ່າມີຫຼືບໍ່ມີ, ຖ້າເປັນເຮືອທ່ອງທ່ຽວໜ້າຈະມີເນາະ. ກໍຄືເຮົາຫັ້ນມາແຕ່ປາກເຊ ແລ້ວກໍຊິຂ້າມໄປຫາດອນສົມໂຮງ ຫາປູສາສຸດນັ້ນເນາະ. ແລ້ວບັດນີ້ເຮົາຫັ້ນຂີ່ລົດຂ້າມ ກໍຄືຂ້າມຈາກແຖວເມືອງແສນຫັ້ນນະ ຂ້າມໄປດອນພິມານ ຂ້າມທ່າບັກໄປ ຈາກດອນພິມານ ແລ້ວກໍຂ້າມມາດອນລົບປະດີບໍ ຊື່ຫັ້ນນະ. ຫຼັງຈາກຮອດລົບປະດີແລ້ວ ກໍຊິຂ້າມໄປດອນສົມໂຮງຫັ້ນ ຕ້ອງໄດ້ຂີ່ເຮືອໄປເນາະ ເພາະວ່າບໍ່ມີບັກ. ແລະ ທາງເຮົານີ້ຄືແຕ່ວ່າຢ້ານແຕ່ບໍ່ໄດ້ໄປຫັ້ນນະ ຢ້ານແຕ່ບໍ່ຮອດ ທັງໆທີ່ມັນໃກ້ຈະຮອດແລ້ວ. ແລະ ເຮືອໃຫຍ່ຫັ້ນເພິ່ນເອົາອາຈານຂ້າມກ່ອນ ກໍຄືພະອາຈານສີເນາະ ແລ້ວກໍທີມງານທີ່ວ່າເປັນຜູ້ຊາຍຫັ້ນກໍຂ້າມໄປກ່ອນສອງຄົນ. ບັດນີ້ເຮົາມານຳກັນຫົກຄົນຫັ້ນນະ ແລ້ວກໍຍັງຜູ້ຊາຍອີກຜູ້ໜຶ່ງ ແລ້ວກໍທີມຜູ້ຍິງພວກເຮົາສາມຄົນ. ບັດນີ້ມີເຮືອນ້ອຍມາ ເຂົາມີແຕ່ສາມຄົນ ເຂົາກໍເລີຍເອີ້ນວ່າ ຂຶ້ນມາອີກສາມຄົນເດີ. ທາງພວກເຮົາກໍບໍ່ໄດ້ຄິດຢ້ານເລີຍ ທັງໆທີ່ເຮືອມັນກໍນ້ອຍໆຫັ້ນນະ ເປັນເຮືອກາບທຳມະດາ ເຂົາໃສ່ຈັກ. ແລ້ວບັດນີ້ພວກເຮົາກໍລົງໄປເບິດສາມຄົນ. ຫຼັງຈາກທີ່ຂີ່ແລ້ວ ໂອ້ ເຮືອມັນແຊມແຮງ ປະມານເກືອບຄືບນີ້ ມັນກໍຊິຈ້ຳກັນກັບນ້ຳແລ້ວ ມັນຊິລົ້ມແລ້ວຫັ້ນນະ. ບັດນີ້ຫຼັງຈາກເຮືອອອກໄປແລ້ວກໍບໍ່ຄິດເລີຍ ຕອນນັ້ນບໍ່ຄິດເລີຍນະ. ບັດອອກໄປຮອດແຖວກາງໆແລ້ວ ປະ ຄິດຜິດບໍ່ວະທີ່ມາຫັ້ນນະ ແບບທີ່ມາກັບເຮືອລຳນີ້ຫັ້ນນະ. ບັດນີ້ກໍ ໂອ້ຍ ຮູ້ສຶກຢ້ານ ຮູ້ສຶກປອບໃນໃຈວ່າ ພະອາຈານແບບໃຫ້ຮັກສົມຮັກສາເຮົາຫັ້ນນະ. ພໍດີໄປຮອດເຄິ່ງທາງ ບ່ອນນັ້ນມັນມີແກ້ງຫຼາຍແຮງ ແລ້ວກໍມີຫີນຫຼາຍແຮງ. ຜູ້ຂັບເຮືອລາວກໍຍັງຢ້ານນຳເຮົາຫັ້ນນະ ລາວກໍຍັງຢ້ານຄືກັນ ຕອນນັ້ນຫັ້ນ. ເຮົາກໍຖ່າຍຄລິບຖ່າຍຫຍັງເສີຍ ທີມງານກໍຖ່າຍຄລິບຖ່າຍຫຍັງເສີຍ. ພໍດີເຮືອຕຳຫີນພັນຕຶກບາດໜຶ່ງ ແບບຕົກສະເພີເລີຍນະ ມີແຕ່ຄົນຢ້ານນີ້ຮ້ອງຂຶ້ນ. ດີແຕ່ວ່າມັນບໍ່ລົ້ມ ແບບມັນຕຳບ່ອນຫີນ ຕຳຢູ່ຊື່ເຮົາເລີຍນະ ຫີນຢູ່ຊື່ເຮົາເລີຍ. ເຮົາຫຼຽວໄປກໍເຫັນຫີນ. ບັດນີ້ເຮືອມັນກໍຍົກເຍກຍົກເຍກ ແບບເຮືອມັນສວນກັນຫຼາຍ ແລະ ອີກຢ່າງບ່ອນນັ້ນມັນເປັນແກ້ງຫັ້ນນະ ນ້ຳມັນກໍເລີຍໄຫຼແຮງ ແລ້ວກໍພາກັນຢ້ານ. ບັດນີ້ກໍເລີຍຖ່າຍຄລິບຕາມທຸກຄົນເຫັນຫັ້ນແຫຼະ. ເຮືອກໍຫຼາຍ ນ້ຳກໍຫຼາຍ ຂອນໄມ້ອີ່ຫຍັງກໍຫຼາຍນະ ຫີນກໍຫຼາຍ ໂຄດຫຼາຍເລີຍ. ດີແຕ່ວ່າອັນນັ້ນເຮືອບໍ່ລົ້ມ ຄັນລົ້ມນີ້ກໍບໍ່ຮູ້ວ່າມັນຊິເປັນຈັ່ງໃດຫັ້ນນະ. ດີແຕ່ວ່າໄປຮອດຝັ່ງເນາະ ຄັນວ່າໄປບໍ່ຮອດຝັ່ງນີ້ ຈັກຊິເປັນຈັ່ງໃດນະ ສະພາບຕົວເອງ. ໃກ້ຊິຮອດຝັ່ງແລ້ວ ກໍຍັງມີຂອນ ກໍເກືອບຕຳຂອນອີກແລ້ວຫັ້ນ. ດີແຕ່ວ່າບຸນຊ່ອຍເນາະ. ມື້ນີ້ນີ້ກໍຊິເດີນທາງໄປເມືອງໂຂງຄືກັນ ຊິໄປດອນເດດ ກັບຂຶ້ນມາແລ້ວຊິໄປນອນດອນຮີ. ເຂົາວ່າດອນຮີກໍຕ້ອງໄດ້ຂ້າມບັກຂ້າມເຮືອຄືກັນອີກ. ຂໍເປັນເຮືອໃຫຍ່ຊະ ເພາະວ່າມື້ອື່ນມີຖ່າຍງານດອງຢູ່ດອນຮີເນາະ. ແຕ່ວ່າດອນເດດນີ້ຊິໄປຫາໝູ່ຂອງເອື້ອຍ. ຕອນນີ້ກຳລັງກຽມເຄື່ອງຊິໄປເມກອັບເນາະ ເຮົາເປັນຕາກ້ອງໃຫ້ໄປຖ່າຍຮູບ. ກໍມີແຕ່ຄັນໄປບ້ານຄໍ້ນີ້ກໍໜ້າຈະມີເຮືອໃຫຍ່ຕິເນາະ ເພາະວ່າມັນເປັນແບບບ້ານທ່ອງທ່ຽວຫັ້ນນະ. ແຕ່ນາກະສັງໄປບ້ານຄໍ້ໜ້າຈະມີເຮືອໃຫຍ່ເນາະ. ໂອເຄ ຖ້າຕິດຕາມຕອນຕໍ່ໄປເດີທຸກຄົນ. ສະບາຍດີບໍ່ຄື ມື້ນີ້ຍາຕາມອງຈະພາທຸກຄົນໄປສົ່ງສະການປູສາສຸດ. ທາງໄປກໍບໍ່ໄດ້ງ່າຍ ຂ້າມນ້ຳສາມຕໍ່ຈຶ່ງຮອດ ຕ່າງເມືອງຕ່າງແຂວງ ທີ່ເດີນທາງດ້ວຍລົດໃຫຍ່ ຊ້ຳຊິໄປລົດກະຕິດ ບັກຂ້າມລົດໃຫຍ່ໄດ້ຄັ້ງລະສອງຄັນ ຊ້ຳໄປຊ້ຳມາກໍບໍ່ແມ່ນງ່າຍ. ລົດໃຫຍ່ກໍຕ້ອງໄດ້ຖ້າຄິວຫຼາຍຊົ່ວໂມງເຕີບ. ສຳລັບລົດຈັກມາແລ້ວກໍໄດ້ຂ້າມໂລກ ຂ້າມນ້ຳມາສອງເທື່ອແລ້ວ ເທື່ອສຸດທ້າຍກໍຄືຈຸດໝາຍປາຍທາງບ້ານດອນສົມພົງທີ່ເຮົາຈະໄປ. ຕອນໄປນີ້ກໍຫາເຮືອໄດ້ງ່າຍຢູ່ ແລ້ວກໍເຮືອຮົ່ວ ກັ້ນໃຈນຳຢູ່ວ່າຊິຮອດງານບໍ່. ສຸດທ້າຍແລ້ວກໍຮອດງານ ມາຮອດແລ້ວຄົນກໍຫຼາຍແທ້ຫຼາຍວ່າ ແລ້ວກໍລໍລຽບເຂົ້າໄປທາງຫຼັງບ້ານ ໄປຫາມຸມອັດຄລິບເພື່ອທີ່ຈະເອົາມາໃຫ້ທຸກຄົນເບິ່ງ. ລະຫວ່າງລໍຖ້າກໍໄດ້ມານັ່ງໂຄໂຊແກແຊຢູ່ຫຼັງບ້ານ ແລ້ວກໍໄດ້ເຄື່ອນຍ້າຍໂລງໄມ້ຈັນເນາະ ເອົາໄປບ່ອນທີ່ເຂົາຈະວາງເພີງ ຕາມທີ່ໄດ້ຄລິບມາໃຫ້ທຸກຄົນເບິ່ງເນາະ. ແຕ່ລະຄັ້ງກໍຕ້ອງໄດ້ປີນຕັ່ງ ເພາະວ່າຄົນຫຼາຍແຮງ ຍ່າງທົ່ວງານເນາະ ມຸມຂ້າງໃຕ້ ມຸມຂ້າງເໜືອ ແລ້ວກໍປີນໂຕະປີນຕັ່ງ ເພື່ອອັດຄລິບໃຫ້ທຸກຄົນໄດ້ເບິ່ງ. ມາອັດຄລິບຕອນນີ້ໃຫ້ທຸກຄົນເບິ່ງກໍຄືໄດ້ປີນກຳແພງ. ຖືວ່າໂຊກດີເລີຍທີ່ຍາຕາມອງໄດ້ຄລິບຈາກມຸມສູງ. ຄລິບມຸມສູງນີ້ຍາຕາມອງກໍໄດ້ຈາກສາວລາວ ເພິ່ນກໍມາໃນງານຄືກັນເນາະ ເລີຍໄປຂໍຫຼອບເອົານຳເພິ່ນ. ເບິ່ງໃຫ້ເຕັມຕາ ເບິ່ງໃຫ້ມັນສ່ວງໄປເລີຍເນາະ. າບມຸມສູງກໍຖືວ່າສວຍງາມຫຼາຍເກີນ. ທີ່ບ່ອນວາງເພີງນີ້ກໍຈະຕັ້ງຢູ່ບ່ອນໜ້າເຮືອນເພິ່ນເອງເລີຍເດີ. ຢືນຈົນເມື່ອຍຂາແລ້ວ ຍາຕາມອງກໍມາຫາບ່ອນນັ່ງນຳກັນກັບຜົວແພງ. ບໍ່ວ່າຈະຢູ່ພາຍໃນເຮືອນ ຫຼືວ່າຢູ່ນອກເຮືອນ ຄົນກໍຍັງເຕັມຄືເກົ່າ. ບ່ອນຂໍສ່ອງເບິ່ງພິທີວາງເພີງນຳເພິ່ນນີ້ກໍຍັງຍາກແຫຼະເນາະ ຕ້ອງໃຫ້ຜົວແພງອັດຄລິບໃຫ້ ເພາະວ່າຜົວແພງໂຕສູງແດ່. ບ່ອນນັ່ງກໍບໍ່ມີ ຕ້ອງໄດ້ຍ່າງມາຫຼັງບ້ານ. ຜູ້ໃດເນາະມາລັກກັດກິນບັກບ່ວງປູແບບນີ້ນີ້ ລະວັງບາບປາກກຸດປາກຂາດເດີ. ຍາຕາມອງມາຕັ້ງແຕ່ 4 ໂມງແລງຈົນຮອດ 7 ໂມງແລງເນາະ ຍັງບໍ່ທັນລະວາງເພີງ. ຄົນຢູ່ໜ້າງານບັກຫຼາຍໆ ບັດນີ້ເຂົາກໍປະກາດວ່າ ຄັນໃຜຢາກໄດ້ຫຼຽນໄປເອົາຢູ່ຫຼັງບ້ານປູເດີ ຢູ່ກາງທົ່ງນາພຸ້ນວ່າຊັ້ນ. ຄົນກໍພາກັນແຫ່ມາຫຼັງບ້ານ ແຫ່ມາທົ່ງນາ. ຍາຕາມອງກໍແລ່ນມາອັດຄລິບນຳເຂົາເນາະ ສຸດທ້າຍແລ້ວວ່າຫຼຽນຢູ່ໃສ ບໍ່ໄດ້ແຈກຈ້າ. ແລ້ວກໍກັບມາປີນຮົ້ວອັດຄລິບຄືນຄືເກົ່າ. ຄົນທີ່ມາໃນງານປູ ບ່ອນນັ່ງກໍເຕັມ ບ່ອນຍ່າງກໍຍາກ. ຊິອັດຄລິບ ຊິຖ່າຍຮູບບ່ອນຈຸດສຳຄັນນີ້ກໍບໍ່ໄດ້ຖ່າຍໄດ້ງ່າຍໆ. ຫຼາຍຄົນກໍວ່າບຸນຮອດຈອດເຖິງທີ່ໄດ້ມາສົ່ງສະການປູ. ອາດຈະແມ່ນຄືເພິ່ນວ່າເນາະ ເພາະວ່າຕັ້ງແຕ່ທາງມາມັນກໍບໍ່ໄດ້ງ່າຍເລີຍ. ຈົນຊິຮອດ 8 ໂມງແລ້ວເນາະ ພິທີວາງເພີງນີ້ກໍຍັງບໍ່ທັນໄດ້ເລີ່ມເທື່ອ. ກໍເຫັນເຂົາມາຫວ່ານເງິນເນາະ ຜົວແພງເຂົາກໍຍ່າງໄປ ສຸດທ້າຍກໍໄດ້ແຕ່ຂະໜົມແກ້ວ. 8 ໂມງເຄິ່ງເນາະ ຈຶ່ງໄດ້ວາງເພີງ. ຕອນວາງເພີງກໍຈະມີການຈູດພຸສວຍງາມແບບນີ້ເລີຍ ແລະຈະໃຫ້ທຸກຄົນຟັງສຽງບັນຍາກາດໄປນຳກັນ. ຍາຕາມອງກັບຜົວແພງກໍຮູ້ສຶກດີໃຈເນາະ ທີ່ໄດ້ມີໂອກາດມາສົ່ງປູຂຶ້ນສະຫວັນຊັ້ນຟ້າ ແລ້ວກໍມີການສີດນ້ຳຄວບຄຸມໄຟເນາະ ເຂົາກໍສີດມາໃສ່ຍາຕາມອງກັບຜົວແພງ ປຽກດີແຕ່ໂທລະສັບບໍ່ຕາຍຈ້າ. ມີໃຜເຫັນຫຍັງຜິດປົກກະຕິບໍ່ໃນງານນີ້ເນາະ? ສັງເກດເອົາເອງເດີວ່າເຫັນຫຍັງແດ່. ຄັນເຫັນເປັນໂຕຫຼອກໂຕເລກກໍໄປຊື້ເອົາເອງເນາະ ບາງທີໝານ. ສຳລັບຄົນທີ່ບໍ່ໄດ້ຫຼຽນແຈກເນາະ ມາບູຊາຮູບກໍໄດ້ ແຕ່ວ່າຍາຕາມອງບໍ່ໄດ້ບູຊາ. ຕອນກັບຫາເຮືອໂຄດຍາກ ເຖິງຊິຈ້າງກໍບໍ່ມີໃຜຢາກກ້າເມືອສົ່ງ ນ້ຳກໍຄ່ອນຂ້າງແຮງ ກໍບໍ່ມີໃຜຢາກກ້າສ່ຽງຂັບເຮືອກາງຄືນເມືອສົ່ງ. ດີແຕ່ວ່າຍາຕາມອງກັບຜົວແພງຫາເຮືອເມືອໄດ້ ມາບັກໄກບັກຍາກລຳບາກເນາະ ເກືອບບໍ່ໄດ້ຫຍັງຕິດໂຕເມືອ. ດີແຕ່ວ່າໝູ່ໄດ້ຫຼຽນສາມອັນ ເພິ່ນກໍເລີຍວ່າມາບູຊາເອົາແມ້ ຈະແບ່ງໃຫ້ອັນໜຶ່ງ ແລ້ວກໍມາຂ້າມບັກຕໍ່ອີກຕໍ່ທີສອງ ແລ້ວກໍຂ້າມບັກຕໍ່ທີສາມອີກ ມາຮອດຮ້ານແລ້ວກໍຄືເມື່ອຍເປັນໄອແລ້ ໃນໃຈກໍຢາກແລັດລົງໃສ່ຕຽງ ແລ້ວກໍນອນໂກນໂກກໂກກຈັກບາດ ແລ້ວກໍມາຄຸມຕັດຄລິບພາກສຽງຈົນແລ້ວ ຍ້ອນຢາກໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ. ສະບາຍດີບໍ່ເຫີ ມື້ນີ້ຍາຕາມອງຈະພາທຸກ ເກີດລາມາຈົນໄດ້ໃນພິທີສົ່ງສະການປູຊາສຸດ ແລ້ວຍາຕາມອງຈະເວົ້າໃຫ້ມັນເປັນກາງທີ່ສຸດ ສຳລັບຄົນທີ່ແຈກຫຼຽນ ແລະຄົນທີ່ໄປໃນງານ ແລະກໍຕ້ອງການຫຼຽນ ມຸມມອງຄົນທີ່ໄປໃນງານເນາະ ວ່າແຈກຫຼຽນຫັ້ນ 1000 ຫຼຽນ ໂພສປະກາດແນວນີ້ ແລະຄົນໄປຫັ້ນປະມານ 1000 ປາຍຄົນ ແຕ່ເປັນຫຍັງທຸກຄົນຄືບໍ່ໄດ້ຫຼຽນ? ແລ້ວກໍບອກວ່າໄປແຈກບ່ອນຫັ້ນ ແລ້ວກໍແຈກບ່ອນນີ້ ແຈກແຕ່ລະບ່ອນຫັ້ນປະມານບ່ອນ 5 ຫຼຽນ ບ່ອນ 10 ຫຼຽນ ບ່ອນ 20 ຫຼຽນ ບ່ອນ 50 ຫຼຽນ ແຈກໄດ້ແລ້ວກໍແລ້ວໄປ ເພາະວ່າຄົນຫຸ້ມໃສ່ຫຼາຍ ແລ້ວກໍວ່າເຊົາແຈກ ແລ້ວກໍວ່າໄປຫຼັງບ້ານເດີ ຄົນກໍແຫ່ໄປຫຼັງບ້ານ ໄປຫຼັງບ້ານ ແລ້ວກໍບໍ່ມີໃຜໄດ້ 1000 ຫຼຽນ. ຄັນຖ້າວ່າແຈກແທ້ແນ່ນອນຢູ່ແລ້ວ ຄົນພາຍໃນງານມັນກໍຈະໄດ້ວ່າເກືອບຄົບພຸ້ນແຫຼະ. ຄັນຖ້າວ່າເຮົາຕ້ອງການວ່າຢາກແຈກແທ້ໆ ແລ້ວຫຼຽນຫັ້ນມັນໄປໃສ? ຫຼຽນໂຕຊິແຈກຫັ້ນ ເອົາໄປໄວ້ໃສ ຫຼືວ່າປະໄວ້ຂາຍກິນເອງບໍ? ຄົນພາຍໃນງານກໍຈະເວົ້າແບບນີ້. ອັນນີ້ກໍຄືສຽງຕາມທີ່ຍາຕາມອງໄດ້ຍິນພາຍໃນງານເນາະ. ແລ້ວບັດນີ້ຍາຕາມອງກໍຄິດໄປໃນມຸມມອງຄົນທີ່ແຈກຫຼຽນເນາະ ເພາະວ່າບອກວ່າໃຫ້ລຽນແຖວເອົາເນາະ ຫຼືວ່າໃຫ້ຢືນເປັນລະບົບລະບຽບ ມັນບໍ່ມີໃຜຢືນເປັນລະບົບລະບຽບ. ວ່າແຕ່ຄົນອອກມາແຈກຫຼຽນປັບ ຄົນຫັ້ນກໍຊິໄປຢຽບຫົວຄົນແຈກຫຼຽນ ເອົາໄປເອົາມາມັນກໍຊິແຈກບໍ່ໄດ້ ໃຜກໍປຸ້ມໃສ່ປຸ້ມໃສ່ ມັນກໍຊິຕາຍຕິ ຫາຍໃຈບໍ່ອອກເນາະ ອັນຜູ້ທີ່ແຈກຫຼຽນຫັ້ນ. ອັນນີ້ກໍຄືມຸມມອງຄົນຄິດເຫັນ ມຸມມອງຄົນທີ່ວ່າແຈກຫຼຽນເນາະ. ວ່າແຈກຫຼຽນປັບ ຄົນກໍແຫ່ປຸ້ມເຂົ້າໄປ ຜູ້ເຖົ້າຜູ້ແກ່ຕິ ຈົນຊິຫາຍໃຈບໍ່ອອກ ແລ້ວໄປຢຽບກັນຕາຍຢູ່ຫັ້ນເດ ຊິເຮັດແນວໃດຊະ? ປະເດັນດຣາມາມັນກໍຄືມີສອງແງ່ສອງມຸມ. ເກດ ຍາຕາມອງກໍໄປຄືກັນເນາະ. ຕາມທີ່ຍາຕາມອງສັງເກດວ່າ ຫຼຽນໜ້າຈະບໍ່ໄດ້ແຈກເບິດ 1000 ຫຼຽນ ເພາະວ່າໃຜກໍບອກວ່າບໍ່ໄດ້ ບໍ່ໄດ້ ແມ້ແຕ່ເປັນອີພີ່ອີນ້ອງກໍຍັງບໍ່ໄດ້ຫັ້ນນະ. ແຕ່ຍາຕາມອງກໍບໍ່ໄດ້ຮູ້ເບື້ອງເລິກ ຫຼືວ່າເບື້ອງຫຼັງແທ້ໆເນາະ ຫຼືວ່າຄວາມຈິງມັນເປັນແນວໃດ ຍາຕາມອງກໍບໍ່ຮູ້ເນາະ. ອັນນີ້ຍາຕາມອງກໍມາເວົ້າໃນມຸມທີ່ມັນເປັນປະເດັນຢູ່. ສຳລັບຄົນທີ່ຕັ້ງໃຈໄປສົ່ງສະການເພິ່ນແທ້ໆເນາະ ຫຼືວ່າຢາກໄປເຫັນເປັນບຸນຕາໃນພິທີສົ່ງສະການເພິ່ນຫັ້ນ ມັນກໍບໍ່ເປັນຫຍັງເນາະ. ສຳລັບຍາຕາມອງແລ້ວ ຕັ້ງໃຈໄປສົ່ງສະການເພິ່ນ ແລ້ວກໍຢາກເຫັນເປັນບຸນຕາ ເພາະວ່າມັນເປັນຄັ້ງສຸດທ້າຍແລ້ວຫັ້ນນະ ທີ່ເຮົາຈະໄດ້ໄປຫາເພິ່ນ ແລ້ວກໍຕັ້ງໃຈໄປອັດຄລິບເພື່ອມາໃຫ້ທຸກຄົນໄດ້ເບິ່ງນຳກັນ. ໄດ້ຫຼຽນພາຍໃນງານກໍດີເນາະ ກໍຢາກໄດ້ເນາະ ແຕ່ວ່າບໍ່ໄດ້ເຖິງຂັ້ນວ່າ ໂອ້ຍ ຢາກໄດ້ເອົາແທ້ໆ ເຖິງຢາກໄປຍາດນຳເຂົາ. ຍາຕາມອງຕອນເຂົາຍາດກັນ ຍາຕາມອງບໍ່ໄດ້ກ້າເຂົ້າໄປບ່ອນເຂົາຍາດກັນເລີຍ ເພາະວ່າຢ້ານເຂົາຢຽບ ແລ້ວກະບໍ່ໄດ້ຢາກໄດ້ປານນັ້ນ ເພາະວ່າຍາຕາມອງເຄີຍໄປຫາປູ່ຄັ້ງໜຶ່ງ ແລ້ວກະໄດ້ຖາມປູ່ວ່າ ເຮົາຢາກຄ້າຢາກຂາຍດີນີ້ ມັນມີຂອງດີບໍ່ ມີແນວໃດບໍ່ ອີ່ຫຍັງບໍ່? ປູ່ກໍມີຕັ້ງແຕ່ບອກວ່າ ຖ້າວ່າເຮົາສັດທາໃນໂຕປູ່ ຕ້ອງກ້າລົງມືເຮັດ. ຄ້າຂາຍບໍ່ໃຫ້ໄປຄົດໂກງເພິ່ນ, ບໍ່ເຮັດໃຫ້ຄົນອື່ນເດືອດຮ້ອນເນາະ, ບໍ່ເຮັດແນວຜິດກົດໝາຍ ຈະເລີນ ປູ່ລາວບອກ. ແຕ່ທໍ່ນັ້ນ ຍາຕາມອງບໍ່ໄດ້ມີຂອງຂອກຂອງຂັງອີ່ຫຍັງເດ້ ບໍ່ໄດ້ມີອີ່ຫຍັງຫຼາຍ ມັນບໍ່ໃນຕອກໃນໂຕ ສັກລົງສັກລາຍບໍ່ ລົງຫຍອກລົງຍັນບໍ່ ບໍ່ໄດ້ມີ. ອາຈານປູ່ຊາສຸດ ຄາລະວາດ ຈອມຂະໝັງເວດ ແຫ່ງລອນສຳໂຮງ ປະເທດລາວ ເປັນລູກສິດເອກ ຜູ້ທີ່ສືບທອດວິຊາອາຄົມສາຍພະອາຈານຊາຄຳແດງ ຍານະວຸດໂທ ພະເກຈິອາຈານຊື່ດັງ ຜູ້ວິເສດແຫ່ງປະເທດລາວ. ສະບາຍດີ, ພົບກັບຕຳນານລາວ ທີ່ຫາເລື່ອງເລົ່າຕຳນານປະຫວັດສາດລາວ ຕັ້ງແຕ່ຄາວອະດີດ ແລະ ປັດຈຸບັນ ມາເລົ່າໃຫ້ທຸກທ່ານໄດ້ຟັງ. ກ່ອນທີ່ທຸກທ່ານຈະໄປຟັງເລື່ອງເລົ່າຕໍ່ໄປນີ້, ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຈາກນັ້ນໄປຮັບຟັງພ້ອມໆກັນ. ອາຈານປູ່ຊາສຸດ ຄາລະວາດ ຈອມຂະໝັງເວດ ແຫ່ງລອນສຳໂຮງ ປະເທດລາວ ເປັນລູກສິດເອກ ຜູ້ທີ່ສືບທອດວິຊາອາຄົມສາຍພະອາຈານຊາຄຳແດງ ຍານະວຸດໂທ ພະເກຈິອາຈານຊື່ດັງ ຜູ້ວິເສດແຫ່ງປະເທດລາວ. ປູ່ຊາສຸດເປັນລູກສິດທີ່ສືບທອດວິຊາອາຄົມ ແລະ ແນວທາງປະຕິບັດຕາມຮອຍພະອາຈານຊາຄຳແດງ. ລູກສິດສ່ວນໃຫຍ່ແມ່ນໄດ້ມໍລະນະພາບ ແລະ ເສຍຊີວິດໝົດແລ້ວ, ຄົງເຫຼືອແຕ່ພຽງອາຈານປູ່ຊາສຸດ ໂຊຕິການ ຜູ້ດຽວ ແລະ ເປັນລຸ້ນສືບທອດລຸ້ນສຸດທ້າຍທີ່ຍັງມີຊີວິດຢູ່. ປູ່ຊາສຸດນອກຈາກຈະເປັນສິດພະອາຈານຊາຄຳແດງແລ້ວ, ທ່ານຍັງເປັນສິດຫຼວງປູ່ເພັດ ປະທິໂປ ວັດພູພານ ອຳເພີສັງຄົມ ຈັງຫວັດໜອງຄາຍອີກດ້ວຍ. ປູ່ຊາສຸດໄດ້ເລົ່າວ່າ ເພິ່ນໄດ້ຮຽນວິຊາອາຄົມຢູ່ກັບຫຼວງປູ່ເພັດ, ໄດ້ວິຊາມຸດນ້ຳບໍ່ປຽກ ກັບວິຊາໂຕເບົາ, ຍ່າງໜ້າຜາ, ຕົກໜ້າຜາບໍ່ເຈັບ. ວິຊາມຸດນ້ຳບໍ່ປຽກ ເພິ່ນໄດ້ເລົ່າວ່າ ບໍ່ໄດ້ເຮັດມານານແລ້ວ, ແຕ່ຍັງຈື່ໄດ້ຄັກ ແລະ ບໍ່ເຄີຍສອນໃຫ້ໃຜອີກ. ສ່ວນວິຊາໂຕເບົາ, ຕົກໜ້າຜາບໍ່ເຈັບນັ້ນ, ເພິ່ນວ່າບໍ່ເຄີຍກ້າທົດລອງ. ອາດເວົ້າໄດ້ວ່າ ປັດຈຸບັນນີ້ ຄູບາອາຈານທີ່ຮອບຮູ້ທັງວິຊາອາຄົມ ແລະ ວິປັດສະນາກຳມະຖານ ຄືອາຈານປູ່ຊາສຸດ ໂຊຕິການ ແມ່ນຫາໄດ້ຍາກແລ້ວ. ປູ່ຊາສຸດມັກເຕືອນ ແລະ ສັ່ງສອນໄວ້ວ່າ ໃຫ້ຕັ້ງໃຈເອົາສະຕິຈັບຢູ່ກັບຄວາມພຽນບໍ່ລົດລະ, ຈົດຈ່ອຢູ່ກັບບໍລິກຳພຸດໂທ ພຸດໂທ ຄວບຄູ່ກັບການພິຈາລະນາຮ່າງກາຍສັງຂານຂອງເຮົານີ້ລະ. ຂອງແທ້ມັນຢູ່ກັບເຮົາເອງ, ບໍ່ໄດ້ຢູ່ໄກ, ໃກ້ຊິໄດ້ໄຊຊະນະແຮງສັບແຮງສົນ. ຖ້າເຮົາອົດທົນໄດ້, ເຮົາກໍຜ່ານ. ມານທັງຫຼາຍມັນມີຢູ່ໃນທຸກຂະນະຈິດ, ທົດສອບເຮົາຢູ່ທຸກຮູບແບບ. ຂໍໃຫ້ລົງມືເຮັດ, ບໍ່ຂີ້ຄ້ານ, ບໍ່ທໍ້ຖອຍ. ທີ່ບໍ່ສຳເລັດນັ້ນ ຍ້ອນຖືກມານ ຄືຄວາມຂີ້ຄ້ານນີ້ລະ ມັນສະກົດເຮົາເອົາໄວ້ ໃຫ້ຕໍ່ສູ້ຮູ້ທັນມັນຢູ່ຈັ່ງຊີ້ລະ. ກ່ຽວກັບການມໍລະນະພາບຂອງພະອາຈານຊາຄຳແດງ ຍານະວຸດໂທນັ້ນ, ຫຼາຍຄົນເຊື່ອວ່າເພິ່ນຍັງມີຊີວິດຢູ່, ໂດຍມີເລື່ອງເລົ່າລືວ່າ ພວກສານຸສິດໄປຂຸດໂລງສົບເພິ່ນຂຶ້ນມາ, ແຕ່ບໍ່ເຫັນສົບຂອງເພິ່ນ, ເຫັນແຕ່ກົກກ້ວຍຢູ່ໃນໂລງແທນ. ເລື່ອງນີ້ປູ່ຊາສຸດໄດ້ຢືນຢັນວ່າ ພະອາຈານຊາຄຳແດງໄດ້ມໍລະນະພາບແທ້, ແຕ່ບໍ່ຮູ້ຄັກວ່າອັດຖິກະດູກຂອງພະອາຈານຊາຄຳແດງນັ້ນຢູ່ທີ່ໃດ. ເພາະໃນລະຫວ່າງເວລາເກີດເຫດນັ້ນ, ພະອາຈານຊາຄຳແດງໄດ້ສົ່ງເພິ່ນໄປຖືຄອງປະຕິບັດຢູ່ພູເຂົາຄວາຍກ່ອນນັ້ນແລ້ວ. ຫຼັງຈາກນັ້ນບໍ່ນານ, ພະອາຈານຊາຄຳແດງກໍໄດ້ເດີນທາງກັບໄປເມືອງໂຂງ ແລະ ໄດ້ມໍລະນະພາບຢູ່ທີ່ນັ້ນ. ເລື່ອງແປກໆຂອງຫຼຽນລຸ້ນທຳອິດຂອງປູ່ຊາສຸດ ໂຊຕິການ ລອນສຳໂຮງ. ຮູ້ຂ່າວມາວ່າ ເລື່ອງນີ້ເກີດຂຶ້ນເມື່ອບໍ່ນານມານີ້ ກັບຜູ້ທີ່ເຄົາລົບນັບຖືກັບເພິ່ນ, ອາໄສຢູ່ຈັງຫວັດອຸດອນທານີ ປະເທດໄທ. ເພິ່ນໄດ້ແບ່ງຫຼຽນລຸ້ນທຳອິດໃຫ້ສີ່ຫຼຽນ ເມື່ອປາຍເດືອນກັນຍາ ປີ 2016. ເມື່ອເພື່ອນຄົນລາວມາເຫັນກໍຢາກໄດ້, ເລີຍໃຫ້ໄປໜຶ່ງຫຼຽນ. ກັບມາຢູ່ກໍໄດ້ວາງຫຼຽນທີ່ເຫຼືອໄວ້ທັງສາມຫຼຽນໄວ້ຫຼັງຕູ້ຄອມ. ປາກົດວ່າ ຫຼຽນໄດ້ຕົກລົງໄປທີ່ພື້ນຫ້ອງ. ຈາກນັ້ນກໍໄດ້ເກັບຂຶ້ນໄປວາງໄວ້ຄືເກົ່າ. ບໍ່ນານກໍຕົກລົງມາອີກ. ຕົກແບບນັ້ນຢູ່ປະມານສາມຄັ້ງ. ເມື່ອລຸກຂຶ້ນໄປເບິ່ງ ປາກົດວ່າຫຼຽນຍັງມີຄົບຈຳນວນສີ່ຫຼຽນຢູ່ຄືເກົ່າ. ກ່ອນທີ່ເພິ່ນຈະເອົາຫຼຽນໃຫ້ ເພິ່ນໄດ້ສະແດງຄຳເຫັນວ່າ ຕ້ອງເຕືອນຄົນທີ່ໄດ້ຫຼຽນນີ້ໄປ ລະວັງໃຫ້ດີ, ຖ້າເຮັດບໍ່ດີ ຫຼຽນອາດຈະໜີໄປເອງໄດ້. ອາຈານປູ່ຊາສຸດ ຄາລະວາດ ຈອມຂະໝັງເວດ ແຫ່ງລ້ອນສຳໂຮງ ປະເທດລາວ ໄດ້ວາງຫຼຽນທີ່ເຫຼືອໄວ້ທັງສາມ ລະວັງໃຫ້ດີ, ຖ້າເຮັດບໍ່ດີ ຫຼຽນອາດຈະໜີໄປເອງໄດ້. ອາຈານປູ່ຊາສຸດ ຄາລະວາດ ຈອມຂະໝັງເວດ ແຫ່ງລ້ອນສຳໂຮງ ປະເທດລາວ ເປັນລູກສິດເອກ ຜູ້ທີ່ສືບທອດວິຊາອາຄົມສາຍພະອາຈານຊາຄຳແດງ ຍານະວຸດໂທ ພະເກຈິອາຈານຊື່ດັງ ຜູ້ວິເສດແຫ່ງປະເທດລາວ. ສະບາຍດີ, ພົບກັບຕຳນານລາວ ທີ່ຫາເລື່ອງເລົ່າຕຳນານປະຫວັດສາດລາວ ຕັ້ງແຕ່ຄາວອະດີດ ແລະ ປັດຈຸບັນ ມາເລົ່າໃຫ້ທຸກທ່ານໄດ້ຟັງ. ກ່ອນທີ່ທຸກທ່ານຈະໄປຟັງເລື່ອງເລົ່າຕໍ່ໄປນີ້, ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຈາກນັ້ນໄປຮັບຟັງພ້ອມໆກັນ. ອາຈານປູ່ຊາສຸດ ຄາລະວາດ ຈອມຂະໝັງເວດ ແຫ່ງລ້ອນສຳໂຮງ ປະເທດລາວ ເປັນລູກສິດເອກ ຜູ້ທີ່ສືບທອດວິຊາອາຄົມສາຍພະອາຈານຊາຄຳແດງ ຍານະວຸດໂທ ພະເກຈິອາຈານຊື່ດັງ ຜູ້ວິເສດແຫ່ງປະເທດລາວ. ປູ່ຊາສຸດເປັນລູກສິດທີ່ສືບທອດວິຊາອາຄົມ ແລະ ແນວທາງປະຕິບັດຕາມຮອຍພະອາຈານຊາຄຳແດງ. ລູກສິດສ່ວນໃຫຍ່ແມ່ນໄດ້ມໍລະນະພາບ ແລະ ເສຍຊີວິດໝົດແລ້ວ, ຄົງເຫຼືອແຕ່ພຽງອາຈານປູ່ຊາສຸດ ໂຊຕິການ ຜູ້ດຽວ ແລະ ເປັນລຸ້ນສືບທອດລຸ້ນສຸດທ້າຍທີ່ຍັງມີຊີວິດຢູ່. ປູ່ຊາສຸດນອກຈາກຈະເປັນສິດພະອາຈານຊາຄຳແດງແລ້ວ, ທ່ານຍັງເປັນສິດຫຼວງປູ່ເພັດ ປະທິໂປ ວັດພູພານ ອຳເພີສັງຄົມ ຈັງຫວັດໜອງຄາຍອີກດ້ວຍ. ປູ່ຊາສຸດໄດ້ເລົ່າວ່າ ເພິ່ນໄດ້ຮຽນວິຊາອາຄົມຢູ່ກັບຫຼວງປູ່ເພັດ, ໄດ້ວິຊາມຸດນ້ຳບໍ່ປຽກ ກັບວິຊາໂຕເບົາ, ຍ່າງໜ້າຜາ, ຕົກໜ້າຜາບໍ່ເຈັບ. ວິຊາມຸດນ້ຳບໍ່ປຽກ ເພິ່ນໄດ້ເລົ່າວ່າ ບໍ່ໄດ້ເຮັດມານານແລ້ວ, ແຕ່ຍັງຈື່ໄດ້ຄັກ ແລະ ບໍ່ເຄີຍສອນໃຫ້ໃຜອີກ.